ວ່າເປັນຄູສອນບຸກຄະລິກະພາບ, ສອນການຍ່າງການເດີນ, ສອນການສະແດງຕ່າງໆເທິງເວທີ. ທ່ານ ບຸນມີ ບົວແກ້ວ ຄູສອນບຸກຄະລິກກະພາບ, ການເດີນແບບເທິງເວທີ ແລະ ສອນເທຣນກ່ຽວກັບການຕອບຄຳຖາມ, ທັດສະນະຄະຕິຕ່າງໆ. ທ່ານ ຄຳຫຼ້າ ມະໂນສິງ ເປັນເຈົ້າຂອງໂຮງເສື້ອດອກຈຳປາຜ້າໄໝເນາະ, ເຊິ່ງວ່າປີນີ້ເພິ່ນຈະປັກຊຸດລາຕີ ແລ້ວກະຊຸດລາວຕ່າງໆ. ດີໄຊ ສຸນາເຂນເນາະ ເປັນມິສເຕີທູຣິຊຶມລາວ 2025. ທ່ານນາງ ອິນທິລາ ຄຸນພະຈັນສີ ເປັນມິສທູຣິຊຶມລາວປີ 2023 ເປັນມິສທູຣິຊຶມລາວຄົນທຳອິດຂອງເວທີເຮົາ. ແລະກະທ່ານຕໍ່ໄປເນາະ ທ່ານນາງ ທິບຕາວັນ ທອງວິດາວອນ ຫົວໜ້າພະແນກແຂ່ງຂັນ ກົມຂະບວນການຊາວໜຸ່ມປະຊາຊົນປະຕິວັດລາວ ເຊິ່ງເປັນປະທານຮ່ວມທາງພາກລັດຖະບານເນາະ ກັບໂຄງການປະກວດນາງສາວທ່ອງທ່ຽວລາວ. ທ່ານຕໍ່ໄປ ທ່ານນາງ ພອນທິຕາ ສີທອງຈັນ ເປັນມິສທູຣິຊຶມລາວຄົນລ່າສຸດເນາະ ປີ 2025. ທ່ານຕໍ່ໄປ ທ່ານ ສຸທິພົນ ວົງສັກ ມິສເຕີຢູນິເວີສລາວ 2025. ທ່ານຕໍ່ໄປ ທ່ານນາງ ດາລາທິບ ສີສະໝຸດ ນາງສາວທ່ອງທ່ຽວລາວ 2024 ຫຼືວ່າມິສທູຣິຊຶມລາວ 2024. ທ່ານຕໍ່ໄປ ທ່ານນາງ ປະນິດາ ແກ້ວວຽງຄຳ ເປັນເຈົ້າຂອງຫ້ອງເສື້ອປະນິດາຜ້າໄໝ ເຊິ່ງເປັນຊຸດເສື້ອຜ້າສະໄຕລາວບູຮານ, ຜ້າໄໝຄຳ, ຜ້າໄໝສະໄຕຄຸນຍິງຄຸນນາຍ. ນ້ອງເຄີຍທັກເຂົ້າມາທາງເພຈ ກໍປະມານຊ່ວງນ້ອງຢູ່ ມ.7 ແຕ່ວ່າມີຫຼາຍໆຢ່າງທີ່ເຮັດໃຫ້ນ້ອງບໍ່ທັນໄດ້ມາໃນຕອນນັ້ນ. ໂດຍ ສິ່ງທີ່ນ້ອງຢາກນຳສະເໜີກໍຄືໃນເລື່ອງຂອງວັດທະນະທຳຂອງບຸນກິນຈຽງຂອງຊົນເຜົ່າມົ້ງ, ບໍ່ວ່າຈະເປັນການຍົກໝາກທໍ ຫຼືວ່າການຕຳເຂົ້າປາທີ່ວ່າຕ້ອງມີແຮງຈຶ່ງຈະຕຳໄດ້. ຄວາມເປັນລາວ ເຈົ້າເປັນຜູ້ຍິງຍຸກໃໝ່ທີ່ອ່ອນຫວານ ປະຕິພານເລີດເລີສະຫຼາດລ້ຳ ເຈົ້າຜູ້ເປັນດວງດາວປະຈຳໃຈ ປະກາຍແສງ ປະດັບທຸງນະພາ ມະນີລັດຕະນາ ເພັດນ້ຳງາມ ຖືກເລືອກມາຈາກໜຶ່ງໃນລ້ານນາງ ເພື່ອມາເຈຍລະໄນໃຫ້ເຈົ້ານັ້ນ ເປັ່ງປະກາຍແສງແວວວາວ ມະນີລັດຕະນາຜູ້ລ້ຳຄ່າ ໃຫ້ເຈົ້ານັ້ນປະກາດອອກໄປວ່າ ມາທ່ຽວລາວແລ້ວຈະສຸກໃຈ ເຈົ້າຈະຫຼົງໄຫຼວັດທະນະທຳຄວາມເປັນລາວ ທີ່ເລີດລ້ຳ ທຳມະຊາດທີ່ສວຍງາມ ຢູ່ໃຕ້ທ້ອງຟ້າສີຄາມ ທີ່ມີຮອຍຍິ້ມງົດງາມ ເລືອກມາ ມາເຈຍລະໄນ ມະນີລັດຕະນາ. ນ້ອງຍັງຄິດໃນໃຈຢູ່ໃດວ່າ ນ້ອງຊິໄດ້ມາປະກວດບໍ່ ເພາະວ່າເຮືອນຕົວເອງກໍນ້ຳຖ້ວມເນາະ ແລະນ້ອງກໍສູ້ ແລ້ວຕອນທີ່ນ້ອງສູ້ ນ້ອງກໍມ້ຽນຈົນແບບເມື່ອຍ ໃຊ້ຄຳວ່າເມື່ອຍ ແຕ່ວ່າຈຸດປະສົງຂ້ອຍກໍຢາກໄປປະກວດນາງສາວທ່ອງທ່ຽວ ຂ້ອຍກໍເຮັດແຫຼະ. ຢູ່ໃຕ້ທ້ອງຟ້າສີຄາມ ທີ່ມີຮອຍຍິ້ມງົດງາມ ແລະມິດໄມຕີ ຢູ່ໃຕ້ທ້ອງຟ້າສີຄາມ ທີ່ມີຮອຍຍິ້ມງົດງາມ ຮັ່ງມີວັດທະນະທຳເລີດລ້ຳຄວາມເປັນລາວ.